ຮົາຂຶ້ນມາແບບນີ້ປຶບ ມັນມີບ່ອນເປີດກະແຈ ໂຕນີ້ເປັນກະແຈເດີ. ນີ້ ໄຟລ້ຽວ ໄຟສັນຍານນີ້ຖືວ່າຄົບເນາະ ໄຟຂໍທາງ ເປີດກໍມີແຕ່ປຸ່ມນີ້ ອັນນີ້ໄຟຕານີ້. ໂຕນີ້ຂ້ອຍຢາກ ຂ້ອຍບອກວ່າມັນມີເກຍຖອຍໃນໂຕນະ ເຮົາຢຽບຫຼັງ ຢຽບຫຼັງປຶບ ນີ້ມັນເປັນເກຍຖອຍ ນີ້ ເຮົາຢຽບໜ້າປຶບ ມັນເປັນເກຍວ່າງ ແລ້ວເຮົາຢຽບໜ້າຕື່ມ ມັນຈະເປັນເກຍໜຶ່ງ ນີ້ ມັນຈະເປັນແບບນີ້ ພາຍເລີຍ. ຂີ່ຢູ່ສວນຢູ່ຟາມນີ້ ໂອ້ ຄືຊິຕອບໂຈດແນ່ ນັ່ງຂັບແບບນີ້. ຮູບຊົງໂດຍລວມນີ້ ເຕັມໆແໜ້ນໆເລີຍ ເພາະວ່າລໍ້ນີ້ນະ ເຊີເປັນຂອບ 10 ເປັນຢາງລຽບໝົດເລີຍເນາະ. ໂຕນີ້ເປັນໂຊກອັບດຽວ 125 ທີ່ວ່າມີເກຍຖອຍເນີໂຕ ໂຕນີ້ເດີ ຈັກ 125 ທີ່ມີເກຍຖອຍເນີໂຕ. ມັນຈະມີໂຕ 110 ມີເກຍຖອຍທີ່ຂ້ອຍຊື້ລົດຈຳໂບ້ຫັ້ນ ແຕ່ວ່າໂຕນີ້ເປັນ 125. ໂຊກອັບ ຖັງແບບນີ້ ເຮົາຈະຈັດວາງໃນຮູບແບບນີ້ເຫີ ມີກະແຈປັບເລີຍເນາະ ມີກະແຈເລີຍ ປຶບ ແລ້ວເຮົາຈະສະຕາດເລີຍ. ສຽງກໍນີ້ ມັນມີ ເບິ່ງໄຟທ້າຍ ໄຟລ້ຽວດູ ເອີ ນີ້ ໄຟລ້ຽວ. ດຽວເບິ່ງໄຟທາງໜ້າ ເບິ່ງບາດນີ້ນະ ເປີດໄຟຕາ ມັນມີຄົບເນາະ. ໄປ ຊິລອງຂັບເບິ່ງບາດນີ້ນະ ໄດ້ໄປເລີຍ. ເອົາ ລາວໆນີ້ແຫຼະເນາະ. ສຳລັບເລື່ອງລາຄານະ ຄັນນີ້ຢູ່ທີ່ 30 ລ້ານກີບເນາະທຸກຄົນ.